ປາໂຕ ພໍ່ແມ່ພີ່ນ້ອງ ບຸນເພັງໄດ້ສອງຂວດເລີຍ. ອັນໜຶ່ງໃຫ້ໃຜບຸນເພັງ? ໄປໃຫ້ໃຈບໍ່? ອັນໜຶ່ງເພິ່ນໄປໃຫ້ປ້າ ອັນໜຶ່ງເພິ່ນກິນ. ແຊບບໍ່? ອະລ່ອຍໄໝຄະ? ອະລ່ອຍຄ່ະ. ອະລ່ອຍຄ່ະ. ຂອບຄຸນຄ່ະແດ່. ຂອບຄຸນຄ່ະ. ໂອ້ ຢ່າກິນໄວແດ່ ມັນຊິແຄ້ນ ມັນຊິທ້ອງ ແໜ້ນທ້ອງ. ບໍ່ປັບເດ້. ນີ້ໆ ອີຫຍັງອັນນີ້? ຂະເໝນ. ອາຈຽນ. ເບິ່ງດີ ໆ. ຊ້າງ ຊ້າງບໍ່? ເບິ່ງ ຊ້າງ ບໍ່ແມ່ນເດ້. ຄວາຍບໍ່ ຫຼືງົວ? ນີ້ແຫຼະ ຄວາຍເພິ່ນບັດນີ້. ອັນນີ້ ອັນນີ້ເດ້? ກໍ ຄວາຍແລະຫຍັງ? ເປັນໝູ່ກັນດອກ ຄວາຍກັບ ງົວ. ຄວາຍກັບງົວ ອັນນີ້ງົວ ເອີ້ນວ່າງົວຈັ່ງໃດແຫຼະ ພໍ່ແມ່ພີ່ນ້ອງ. ງົວບ້ານທາງນີ້ບໍ່ໄດ້ເປັນແບບນີ້ ອັນນີ້ເຂົາເອົາງົວພັນຫັ້ນນະ ງົວທີ່ເຂົາລີດນົມ ກໍເລີຍເປັນຈັ່ງຊີ້ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ຮັບຊົມນະຂະນະນີ້. ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າທີ່ຢູ່ປະເທດໄທ ສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງມາຫາອ້າຍບຸນເກິ່ງ ນ້ອງບຸນເພັງ ນາງລອຍ ຕອນຄ່ຳຫົວແລງ ພໍ່ແມ່ພີ່ນ້ອງ ຕາເວັນກຳລັງຕົກພໍດີເນາະ. ອາກາດຊ່ວງນີ້ເພິ່ນວ່າພາຍຸຊິເຂົ້າ ແຕ່ບໍ່ເຫັນຈັກເທື່ອ ແຕ່ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ກໍບໍ່ແມ່ນອຸປະສັກຂອງບ່າວນົງ. ມື້ນີ້ບ່າວນົງຮູ້ສຶກວ່າດີອົກດີໃຈ ຕື່ນເຕັ້ນ ພໍດີຕື່ນເຕັ້ນແທນບຸນເພັງນະ. ພໍດີເອື້ອຍຄົນໜຶ່ງເນາະ ພີ່ຄົນໜຶ່ງ ພີ່ຄົນໜຶ່ງຄືແມ່ສາມກຸກເນາະ ທີ່ຢູ່ປະເທດໄທ ເພິ່ນກໍໄດ້ຝາກເຄື່ອງໃຫ້ບຸນເພັງ ພໍ່ແມ່ພີ່ນ້ອງ ທີ່ບຸນເພັງ ເພິ່ນວ່າບຸນເພັງນີ້ເປັນຄົນທີ່ສະຫຼຽວສະຫຼາດ ພໍ່ແມ່ພີ່ນ້ອງ. ຖ້າຢູ່ນຳຄົນດີ ຄົນສອນດີໆ ເພິ່ນໜ້າຈະເປັນຄົນທີ່ສະຫຼຽວສະຫຼາດ. ເພິ່ນເຫັນບຸນເພັງຊ່ອຍພໍ່ຊ່ອຍແມ່ເຮັດງານຕະຫຼອດ ເພິ່ນກໍເລີຍດີຕົນ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍດີຕົນສົງສານ ເປັນຄົນຂະຫຍັນຊ່ອຍພໍ່ຊ່ອຍແມ່ ເພິ່ນກໍເລີຍຊື້ນ້ຳໝາກພ້າວໃຫ້. ບຸນເພັງຊອບນ້ຳໝາກພ້າວ ພໍ່ແມ່ພີ່ນ້ອງນະ ນ້ຳໝາກພ້າວ ແລ້ວກໍມີສະໝຸດດິນສໍ ປາກກາ ແລ້ວກະທຽນ ອີ່ຫຍັງເກາະ ສີທຽນຫັ້ນນະ ພໍ່ແມ່ພີ່ນ້ອງ ສະໝຸດລະບາຍສີ ພໍ່ແມ່ພີ່ນ້ອງເນາະ. ໄປເບິ່ງ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນຢູ່ບໍ່ ແຕ່ກະເພິ່ນຄືຊິຢູ່ຢູ່ ພໍ່ແມ່ພີ່ນ້ອງນະ. ຕອນຫົວຄ່ຳຫົວແລງເພິ່ນຄືຊິຢູ່ຢູ່ດອກ ຄົບໜ້າຄົບຕາຢ່າງແນ່ນອນ. ກ່ອນອື່ນກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ຕິດຕາມບ່າວນົງມາຕະຫຼອດ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ແລະ ຂອບພະຄຸນເອື້ອຍແມ່ສາມກົກທີ່ເຊື່ອໝັ້ນໃນບ່າວນົງເດີ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ສາທຸ ສະວີດັດ ສະຫວັດດີຄັບ ຄັບຜົມ. ນີ້ແຫຼະ ເພິ່ນກໍຢູ່ກັນສາມແມ່ລູກເນາະ ສອງແມ່ລູກ ອ້າຍເກິ່ງເພິ່ນກໍທຳງານຢູ່ ເພິ່ນນະ. ສະຫວັດດີກ່ອນຄັບ. ສະຫວັດດີຄັບວະ. ສະຫວັດດີ ສະຫວັດດີຄ່ະ. ສະຫວັດດີຄ່ະ. ຄືດີແທ້ວະ. ສະບາຍດີເອີຍລອຍ. ສະບາຍດີເອັຟຊີ. ສະບາຍດີ ສະບາຍດີ. ອັນນີ້ຄື ມາລົງມີດຸ ຢ່າພາວເດີ ໃຫ້ເພິ່ນ ໃຫ້ອວຍພອນໃຫ້ເພິ່ນກ່ອນ ຈັ່ງກິນເນາະ. ອວຍພອນ ອວຍພອນໃຫ້ເພິ່ນກ່ອນ ຂອບມົກຂອບໃຈເພິ່ນ. ດຽວເພິ່ນ ສິ່ງທີ່ເພິ່ນໃຫ້ກໍບໍ່ຫຼາຍບໍ່ໜ້ອຍ ແຕ່ກໍຫຼາຍສຳລັບເຮົາເນາະ ອ້າຍເກິ່ງເນາະ. ບໍ່ຫຼາຍບໍ່ໜ້ອຍ ແຕ່ຫຼາຍສຳລັບເຮົາ. ກໍມີສິ່ງນີ້ ພໍ່ແມ່ພີ່ນ້ອງ ເບິ່ງກ່ອນບັນຍາກາດ ຫົວຄ່ຳຫົວແລງນີ້ ໂອ້ຍ ຫາຍາກໄດ໋ບັນຍາກາດແບບນີ້ ແຕ່ກໍຫາ ເພິ່ນບໍ່ໄດ້ໃສ່ກາງເກງ. ນີ້ ເຈົ້າມັກອັນນີ້ແມ່ນບໍ່? ແມ່ນບໍ່ບຸນເພັງ? ແມ່ນບໍ່? ໂອ້ຍ ວ່າຊິ ເຈົ້າມັກກິນບໍ່? ນ້ຳໝາກພ້າວເດ້ນີ້ ເບິ່ງດີໆນີ້. ຂອງໃໝ່ເດ້ນີ້ ຂອງໃໝ່. ເອົ້າ ເອົາອວຍພອນວ່ານະ. ຢ່າພາວເດີ. ເອົ້າ ແມ່ຫຍັງ? ນີ້ເດີ ອັນນີ້ ແລ້ວກໍຂະໜົມ ກໍບໍ່ໄດ້ຫຼາຍດອກ ແຕ່ກໍແກະທາງໃນນີ້ ອະຮ່ອຍ ອະຮ່ອຍມາກ. ເບິ່ງອັນນີ້ນຳ ຊິອະທິບາຍໃຫ້ເພິ່ນເບິ່ງ. ອັນນີ້ກໍຄືເອື້ອຍເພິ່ນໃຫ້ບຸນເພັງນະ ໃຫ້ອ້າຍເກິ່ງນີ້ແຫຼະ. ອັນເອື້ອຍລອຍ ອັນຂຽນເປັນຢູ່ບໍ່? ເອື້ອຍລອຍນີ້ອ່ານບອກແດ່ເນາະ. ອ່ານອອກຂຽນເປັນ. ອ່ານອອກຂຽນເປັນ. ໂອ້ຍ ແບບນີ້ກໍດີເດ້ ສອນເພິ່ນເລີຍ. ດີໄດ໋. ອ່ານອອກຂຽນເປັນ. ອາຍຸ ຫຼືອ້າຍບຸນເກິ່ງບໍ່? ຄັນມື້ໃດບ່າວນົງມາກໍຊິຝຶກສອນຢູ່ດອກນີ້ເດີ ກ ໄກ່ ເຫັນບໍ່ນີ້ ຂ ໄຂ່ ເຫັນບໍ່ ໄກ່ນີ້ ຣວຍ ບ້ານເຮົາວ່າຣວຍ. ອັນນີ້ເອີ້ນວ່າຫຍັງນໍ? ອີຫຍັງນີ້ ບອກ. ຂ ໄຂ່ ຮຽນບໍ່? ບັດສຸດທ້າຍຊິໄດ້ສອນພາສາອັນຊົນເຜົ່າເລີຍພີ່ນ້ອງ ຊິໄດ້ສອນພາສາທ້ອງຖິ່ນ. ອັນນີ້ຄືເປັນໂຕອັກສອນພະຍັນຊະນະ ແລ້ວກະໃຫ້ຈັ່ງໃດລະ ໃຫ້ບຸນເພັງ ເພິ່ນວ່າບຸນເພັງຄືຊິເປັນຄົນສະຫຼາດ ສະຫຼຽວສະຫຼາດ ເປັນຄົນຫົວໄວຫັ້ນນະ ເພິ່ນກໍເລີຍ ເອົ້າ ໃຫ້ບຸນເພັງຮຽນກ່ອນ ກ່ອນເຂົ້າໂຮງຮຽນ ຈັ່ງຊິໄດ້ເກັ່ງກວ່າໝູ່ໃນຫ້ອງເດ້ອ້າຍເກິ່ງ. ໂດຍ ໂດຍ. ເພື່ອໄປຮອດປີໜ້າ ເຈົ້າຂຽນນີ້ເບິດ ເຂົາບອກ ເອົ້າ ນາງບຸນເພັງອອກມາຂຽນແດ່ ເຈົ້າອອກໄປໂລດ ເຈົ້າຂຽນເປັນເບິດເລີຍເດ້. ແມ່ນ. ຄູກໍໃຫ້ 10 ໃຫ້ 10 ເລີຍ ຄະແນນນີ້ໃຫ້ 10. ດຽວປັບໝາກ 10 ເລີຍ. ບໍ່ປັບເດ້. ນີ້ໆ ອີຫຍັງອັນນີ້? ຂະເໝນ. ອາຈຽງ. ເບິ່ງດີໆ. ຊ້າງ ຊ້າງບໍ່? ເບິ່ງ. ຊ້າງ. ບໍ່ແມ່ນເດ້. ຄວາຍບໍ່ ຫຼືງົວ? ນີ້ແຫຼະ ຄວາຍເພິ່ນບັດນີ້. ອັນນີ້ ອັນນີ້ເດ້? ກໍ ຄວາຍແລະຫຍັງ? ເປັນໝູ່ກັນດອກ ຄວາຍກັບ ງົວ. ຄວາຍກັບງົວ ອັນນີ້ງົວ ເອີ້ນວ່າງົວຈັ່ງໃດແຫຼະ ພໍ່ແມ່ພີ່ນ້ອງ. ງົວບ້ານທາງນີ້ບໍ່ໄດ້ເປັນແບບນີ້ ອັນນີ້ເຂົາເອົາງົວພັນຫັ້ນນະ ງົວທີ່ເຂົາລີດນົມ ກໍເລີຍເປັນຈັ່ງຊີ້ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກະ ຖ້າບ່າວນົງມີເວລາກະຊິຝຶກເພິ່ນຂຽນ. ນີ້ໆ ບຸນເພັງ ນີ້ໆ ຊິແນະນຳ ນີ້ເດີ ນີ້ໆ ອັນນີ້ຄືອີຫຍັງແຫຼະ ເຂົາເອີ້ນວ່າສີທຽນເດີນີ້ເດີ. ແຕ້ມຮູບ. ແຕ້ມຮູບ ຫາເຈົ້າແບບ ໂອ້ຍ ມື້ນີ້ບໍ່ຢາກເຮັດວຽກຊ່ອຍພໍ່ເລີຍ ເຈົ້າກໍສາມາດມາແຕ້ມຮູບນີ້ເດີ ນີ້ໆ ນີ້ໆ ສົມມຸດວ່າເຈົ້າມັກຕຸກກະຕານີ້ເນາະ ເຈົ້າກໍເອົາອັນນີ້ໃສ່ ນີ້ໆ ເຫັນບໍ່ນີ້ ສີຊົມພູເນາະ ນີ້ໆ ສີຫຍັງກໍເອີ້ນ ສີຊົມພູນີ້ ນີ້ໆ ສີຊົມພູ ບຸນເພັງ ເຫັນບໍ່ ນີ້ໆ ເປັນສີນີ້ໆ ເຈົ້າກໍແຕ້ມໃສ່ຮູບນີ້ແຫຼະ ແຕ້ມເບິດໃສ່ນີ້ ໃສ່ນີ້ ອັນນີ້ບໍ່ແຕ້ມໄດ໋ ແຕ້ມໃສ່ໃນຕຸກກະຕາ ຫຼືຊິແຕ້ມໃສ່ດາວນີ້ກໍໄດ້ເດີ ນີ້ໆ ເພິ່ນເຫັນເຈົ້າສະຫຼາດຫັ້ນນະ ເປັນຄົນສະຫຼາດຫົວໄວ ເອົາ ອັນນີ້ກໍ ຊ ເດ້ ຂຽນເປັນບໍ່ ຊ? ນີ້ໆ ຂຽນໄປຂຽນມາຈັ່ງຊີ້ແຫຼະນີ້. ບຸນມີກໍເອົາຕະກົວງຸມ. ບຸນມີກໍຢາກໄດ້ ບຸນມີ ພີ່ນ້ອງ ອັນນີ້ລຶບເດີ ນີ້ເດີ ລຶບ ຊ ນີ້ ເຫັນບໍ່ນີ້ ຂຽນແລ້ວກໍລຶບ ໜ້າ ເຫັນບໍ່ ຫາຍເລີຍ ເອົາເກັບໄວ້ ໂຕຫຍັງ? ຮູບຫຍັງອັນນີ້ ຮູບຫຍັງນີ້? ມັນເປັນຫຍັງ? ກລອງມັດ ກລອງມັດແປວ່າຕາເນາະ ເອົາ ເກັບໄວ້ກ່ອນ ເກັບໄວ້ກ່ອນເດີ ອັນນີ້ຄືຂອງແມ່ສາມກຸກ ແມ່ສາມກຸກ ທີ່ເພິ່ນຊ່ອຍເອື້ອຍມາຕະຫຼອດແມ່ນບໍ່? ແມ່ນ. ເຄີຍໄດ້ຍິນບໍ່? ໂດຍ. ແມ່ສາມກົບເດີ ແມ່ສາມກຸກແມ່ນບໍ່? ແມ່ສາມກົກ ສາມກຸກ ສາມກຸກ ແມ່ນແຕ່ວ່າ ອ້າວ ທີ່ເຄີຍຊ່ອຍເອື້ອຍ ຊ່ອຍອ້າຍຕະຫຼອດຫັ້ນເດ້ ທີ່ຊື້ນັ້ນຊື້ນີ້ມາໃຫ້ ແມ່ນບໍ່? ບ່າວນົງກະແມ່ສາມກຸກ ເຈົ້າບໍ່ໄດ້ຖາມ ຖາມຢູ່ ແມ່ສາມກຸກນະ ແມ່ສາມກຸກນະ ເຂົ້າໃຈໄໝ? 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 ຂອບຄຸນເພິ່ນດ້ວຍນະຄັບ ຂອບຄຸນຄັບ ຂອບຄຸນເພິ່ນແດ່ ຂອບໃຈຫຼາຍໆເດີ ໃຫ້ອວຍພອນໃຫ້ເພິ່ນແດ່ ຂອບໃຈເດີແມ່ສາມກຸກ ແມ່ສາມກຸກ ແມ່ສາມກຸກ ໃຫ້ເພິ່ນຢູ່ດີມີແຮງ ເດີ ຄວາມເຈັບຢ່າໃຫ້ໄດ້ ຄວາມເຈັບບໍ່ໄດ້ ຄວາມໄຂ້ຢ່າໃຫ້ມີ ນົບມືແດ່ລອຍ ນົບມືໃຫ້ບຸນເພັງ ອວຍພອນໃຫ້ເພິ່ນ ນອນຫຼັບໄດ້ເງິນໝື່ນເດີ ໃຫ້ຢູ່ດີມີແຮງ ນົບມືມາ ນົບໄວ້ ນົບໄວ້ເລີຍ ມາ ເວົ້າຕາມຫຼັງຂ້ອຍກໍໄດ້ຊັ້ນ ໃຫ້ຄຸນແມ່ ໃຫ້ຄຸນແມ່ ສາມກົກ ແມ່ສາມກົກ ຢູ່ດີມີແຮງ ຢູ່ດີມີແຮງ ເຈັບຢ່າໄດ້ ເຈັບບໍ່ໄດ້ ໄຂ້ຢ່າມີ ໄຂ້ມີ ສຸຂະພາບແຂງແຮງ ສຸຂະພາບແຂງແຮງ ເຮັດອີ່ຫຍັງກໍໃຫ້ຈະເລີນຈະເລີນ ໃຫ້ເຮັດຫຍັງໃຫ້ຈະເລີນຈະເລີນ ໃນໜ້າທີ່ການງານ ໜ້າທີ່ການງານ ຕະຫຼອດໄປ ຕະຫຼອດໄປ ສາທຸ ສາທຸ ນີ້ແຫຼະ ສາທຸ ຂອບມົກຂອບໃຈ ຂອບພະຄຸນເດີ ກໍອວຍພອນເພິ່ນແຫຼະ ຂອບມົກຂອບໃຈ ຂອບພະຄຸນເອື້ອຍສາມກົກ ພີ່ສາມກົກນະຄັບ ທີ່ເຊື່ອໝັ້ນໃນບ່າວນົງ ແລ້ວໄປຊື້ຂອງຝາກໃຫ້ບຸນເພັງ ບຸນເພັງກໍຊອບມາກໆຄັບ ອັນນີ້ ນີ້ນ້ຳມະພ້າວ ຄ່ອຍໆແກະເດີ ຂອບມົກຂອບໃຈ ຂອບພະຄຸນຫຼາຍໆຄັບ ທີ່ອີ່ຕົນເອັນດູບຸນເພັງນະ ບຸນເພັງກໍມັກກິນນີ້ແຫຼະ ຂອງນ້ຳມະພ້າວວ່າຊັ້ນເຖາະ ເບິ່ງຊິແກະໃຫ້ ມາເບິ່ງ ເບິ່ງ ຂ້ອຍຈັບມີດກ່ອນໄດ໋ ເຈົ້າກໍຊິກິນນຳໄດ້ ບໍ່ ໃຫ້ບຸນເພັງ ເຈົ້າໃຫ້ພໍ່ບໍ່? ໃຫ້ບໍ່ພໍ່? ໄມ່. ໂຢ ໄມ່ໃຫ້ເລີຍເຫຼີ? ໃຈດຳຈັງເລີຍ ແມ່ໄດ້ໃຫ້ບໍ່? ໃຫ້. ເອົາໃຫ້ ເບິ່ງພໍ່ນ້ຳຕາອອກເລີຍນະ ເອົາ ເຈົ້າຊິໃຫ້ໃຜກໍໄດ້ເດີ ແລ້ວແຕ່ໃຈເຈົ້າ. ອັນ ໄປໃຫ້ໃຈກໍໄດ້ ໃຈເອີ້ນວ່າຈັ່ງໃດ ນ້າສາວ ປ້າ ປ້າ ໂອ້ ປ້າເນາະ ລຸງປ້າເພິ່ນວ່າຫຼານ ເພິ່ນຊິໄປໃຫ້ປ້ານຳ ພໍ່ແມ່ພີ່ນ້ອງ ທີ່ພີ່ເພິ່ນຖືວ່າຍັງເຫັນ ຄືບໍ່ໃຫ້ພໍ່ ໃຫ້ພໍ່ກໍຢາກ ບໍ່ໃຫ້ພໍ່ສານກະຕິບເຂົ້າຢູ່ນະ ສານອີ່ຫຍັງ? ສານຂອງ ອັນນີ້ບໍ່? ແມ່ນ ປ້າ ເລື່ອງນີ້ນະ ພໍ່ແມ່ພີ່ນ້ອງ ຂອງອ້າຍເກິ່ງມາງາມແທ້ ຄັນຂາຍອັນລະຈັກພັນນີ້? ສຽມຊັບ ຮະ? ສຽມຊັບບໍ່? ສຽມຊັບໂລດແລ້ວ 30 ບໍ່ແມ່ນ ອັນລະຈັກພັນ? ຢູ່ ອັນລະແສນເລີຍ ໂອ້ ຖືວ່າອັນລະ 150 ບາດ ພີ່ນ້ອງ ອັນລະແສນ 150 ບາດ ໂອ້ ງາມເດ້ ພີ່ນ້ອງ ອ້າຍເກິ່ງສານ ຄັກໆໆໆ ເນາະ ພີ່ນ້ອງ ໂອເຄ ມື້ນີ້ກະຂໍມອບຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ບ່າວນົງກະຟ້າວມາແດ່ ແລ່ນລົດກະບໍ່ໄດ້ໄວດອກ ກະພໍດີທັນເວລາ ທັນເວລາອ້າຍເກິ່ງເພິ່ນນັ່ງເຮັດວຽກພ້ອມໜ້າພ້ອມຕາພ້ອມຄອບຄົວ ຕອນຫົວຄ່ຳຫົວແລງ ບັນຍາກາດກຳລັງມ່ວນ ຂໍມອບຂອບໃຈ ຂອບພະຄຸນຫຼາຍໆເດີພໍ່ແມ່ພີ່ນ້ອງ. ປ້າໂຕ ພໍ່ແມ່ພີ່ນ້ອງ ບຸນເພັງໄດ້ສອງຂວດເລີຍ ອັນໜຶ່ງໃຫ້ໃຜບຸນເພັງ? ໄປໃຫ້ໃຈບໍ່? ອັນໜຶ່ງເພິ່ນໄປໃຫ້ປ້າ ອັນໜຶ່ງເພິ່ນກິນ ແຊບບໍ່? ອະລ່ອຍໄໝຄະ? ອະລ່ອຍຄ່ະ ອະລ່ອຍຄ່ະ ຂອບຄຸນຄ່ະແດ່ ຂອບຄຸນຄ່ະ. ໂອ້ ຢ່າກິນໄວແດ່ ມັນຊິແຄ້ນ ມັນຊິທ້ອງ ອັນ ແໜ້ນທ້ອງ ໄປແລ້ວພີ່ນ້ອງ ໄປໃຫ້ປ້າ ໂອ້ຍເນາະ ຕາເພິ່ນກໍຍັງຮູ້ບຸນຮູ້ຄຸນໃຫ້ປ້າ ຮູ້ຈັກແບ່ງປັນເດ້ບຸນເພັງ ຈິດໃຈງາມມາກພໍ່ແມ່ພີ່ນ້ອງ. ອັນນີ້ກໍຖືວ່າເຂົ້າປ່າເພິ່ນກຳລັງເຫຼືອງພໍ່ແມ່ພີ່ນ້ອງ ພ້ອມທີ່ຈະກ່ຽວ ຖ້າອັນນີ້ແລ້ວກໍກ່ຽວບໍ່? ກ່ຽວຊ່ອຍເພິ່ນບໍ່? ແມ່ນ. ໂອ້ ເອື້ອຍລອຍວ່າຖ້າແລ້ວ ຖ້າເຂົ້າສຸກ ອັນນີ້ເອື້ອຍລອຍເພິ່ນກໍຊິກ່ຽວຊ່ອຍເພິ່ນ ພໍດີບ່າວນົງກໍຊິມາເບິ່ງບັນຍາກາດການກ່ຽວເຂົ້າຂອງເອື້ອຍລອຍ ອ້າຍເກິ່ງເພິ່ນກໍຊິເອົາລູກ ເອື້ອຍລອຍເພິ່ນກະຊິລົງກ່ຽວເຂົ້າ ພໍ່ແມ່ພີ່ນ້ອງເນາະ. ບັນຍາກາດຕອນແລງຄັກອີ່ຫຼີ ຄັກອີ່ຫຼີ ບໍ່ແມ່ນຕັ້ງເວົ້າ ເຢັນສະບາຍ ເຂົາວ່າພາຍຸມາກໍຊິມາຕອນໃດກໍບໍ່ຮູ້ ແຕ່ວ່າມືດຄຶ້ມມາແລ້ວ ໜ້າຈະຕົກທ່ຽງຄືນ ຫຼື ມື້ອື່ນກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ. ເຂົ້າຝົນ ເຂົ້າສຸກແລ້ວຝົນຕົກແລ້ວມັນບໍ່ຢາກໂອເຄປານໃດເດ້ ເຮັດຫຍັງກະເນາະ. ເອົ້າ ມື້ນີ້ກໍຖືວ່າມາປິດທ້າຍອີກຄລິບໜຶ່ງ ພໍ່ແມ່ພີ່ນ້ອງ ຂໍມົກຂອບໃຈ ຂອບພະຄຸນຫຼາຍໆເດີ.